ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ໃນຂ່າວທຳອິດນີ້ຈະພາບັນດາທ່ານມາຕິດຕາມຮັບຊົມຂ່າວ ຊຸກຍູ້ການຮ່ວມມືໃນຂົງເຂດທະເລລະຫວ່າງຫວຽດນາມ-ສະຫະພັນຣັດເຊຍ. ທີ່ສຳນັກງານກະຊວງປ້ອງກັນປະເທດຫວຽດນາມ, ທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ໄດ້ດຳເນີນການພົບປະສອງຝ່າຍກັບທ່ານ ນິໂກລາຍ ປາຕູເຊັບ ຜູ້ຊ່ວຍປະທານາທິບໍດີ, ປະທານສະພາທະເລສະຫະພັນຣັດເຊຍ. ທ່ານພົນເອກ ຟານ ວັນຢາງ ສະແດງຄວາມປີຕິຊົມຊື່ນເມື່ອເຫັນວ່າ ການຮ່ວມມືດ້ານປ້ອງກັນຊາດຫວຽດນາມ-ສະຫະພັນຣັດເຊຍ ໄດ້ຮັບການຜັນຂະຫຍາຍຢ່າງມີປະສິດທິຜົນ. ຜົນເດັ່ນແມ່ນໃນຂົງເຂດຄື ທະຫານເຮືອ, ການບຳລຸງກໍ່ສ້າງ, ຄົ້ນຄວ້າວິທະຍາສາດທາງທະເລ ໃນຂອບເຂດສູນເຂດຮ້ອນຫວຽດນາມ-ຣັດເຊຍ, ຮ່ວມມືແລກປ່ຽນປະສົບການໃນການຄຸ້ມຄອງ ແລະ ປົກປັກຮັກສາຊາຍແດນແຫ່ງຊາດ. ໃນໄລຍະຈະມາເຖິງ, ທ່ານພົນເອກ ຟານ ວັນຢາງ ສະເໜີຊຸກຍູ້ການປຶກສາຫາລື, ຜັນຂະຫຍາຍການຮ່ວມມືໃນຂົງເຂດທະເລທີ່ຕ່າງຝ່າຍຕ່າງມີຄວາມສົນໃຈ. ທ່ານ ນິໂກລາຍ ປາຕູເຊັບ ເນັ້ນໜັກວ່າ ການຮ່ວມມືທາງທະເລ ປະກອບສ່ວນຊຸກຍູ້ການຮ່ວມມືດ້ານປ້ອງກັນຊາດສອງຝ່າຍ ທີ່ເໝາະສົມກັບການກຳນົດທິດໃຫຍ່ຂອງການພົວພັນຮ່ວມມືຍຸດທະສາດຮອບດ້ານຫວຽດນາມ-ສະຫະພັນຣັດເຊຍ, ເຊິ່ງການນຳຂັ້ນສູງສອງປະເທດເຫັນດີເປັນເອກະພາບໃນເດືອນພຶດສະພາປີ 2025 ສືບຕໍ່ແລກປ່ຽນຊຸກຍູ້ການຮ່ວມມືໃນຂົງເຂດ, ໃນນັ້ນສຸມໃສ່ການຮ່ວມມືທາງທະເລ, ການສຶກສາ, ບຳລຸງສ້າງ, ການຄົ້ນຄວ້າວິທະຍາສາດທາງທະເລ ແລະ ອື່ນໆ. ພ້ອມນັ້ນ, ສອງຝ່າຍໄດ້ລົງນາມບົດບັນທຶກຊ່ວຍຈຳວ່າດ້ວຍການທາບທາມຄຳເຫັນໃນຂົງເຂດທະເລລະຫວ່າງກະຊວງປ້ອງກັນປະເທດຫວຽດນາມ ແລະ ສະພາທະເລສະຫະພັນຣັດເຊຍຕື່ມອີກ. ກອງທັບເຮືອກຳປູເຈຍປະຕິບັດການລາດຕະເວນຮ່ວມຄັ້ງທີ 80. ໃນຕອນເຊົ້າວັນທີ 10 ກັນຍາ 2025 ກຳປັ່ນ 265 ກອງຮ້ອຍທະຫານເຮືອ 515 ກອງພັນນ້ອຍ 175 ເຂດ 5 ກອງທັບເຮືອປະຊາຊົນຫວຽດນາມ ໄດ້ເຂົ້າທຽບທ່າ ທ່າເຮືອເຂດ 5 ອານຊາງ, ສິ້ນສຸດການລາດຕະເວນຮ່ວມຄັ້ງທີ 80 ກັບກຳປັ່ນ 1144 ຂອງຖານທັບເຮືອຫຼຽມ ກອງທັບເຮືອລາຊະອານາຈັກກຳປູເຈຍ. ໃນການລາດຕະເວນທັງສອງຝ່າຍໄດ້ດຳເນີນບັນດາຂັ້ນຕອນການທັກທາຍລະຫວ່າງກຳປັ່ນຮົບອາຊຽນ, ສະບາຍດີອາຊຽນ, ແລກປ່ຽນຂໍ້ມູນຂ່າວສານ, ໄດ້ຝຶກຊ້ອມສົ່ງສັນຍານທຸງດ້ວຍມື ແລະ ຝຶກຊ້ອມການປະຕິບັດການໃຊ້ກົດລະບຽບການພົບກັນໂດຍບັງເອີນຢູ່ທະເລຂອງກອງທັບບັນດາປະເທດແຖບມະຫາສະໝຸດປາຊີຟິກຕາເວັນຕົກ. ທ່ານພັນເອກ ບຸຍ ດຶກດົງ ຮອງຜູ້ບັນຊາການກອງພັນນ້ອຍ, ຫົວໜ້າການທະຫານກອງພັນນ້ອຍ 175 ຜູ້ບັນຊາການກຳປັ່ນລາດຕະເວນກອງທັບເຮືອປະຊາຊົນຫວຽດນາມ ໃຫ້ຮູ້ວ່າ, ນອກຈາກການຈັດຕັ້ງປະຕິບັດບັນດາເນື້ອໃນຕາມລະບຽບການສົມທົບກັນລາດຕະເວນຜ່ານຊ່ອງທາງສື່ສານ, ເຈົ້າໜ້າທີ່ ແລະ ພົນທະຫານກຳປັ່ນ 265 ແລະ ກຳປັ່ນ 1144 ຍັງໄດ້ເຄື່ອນໄຫວປຸກລະດົມ ແລະ ຂົນຂວາຍຊາວປະມົງສອງປະເທດ ໃຫ້ປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເມື່ອອອກຫາອາຫານຢູ່ທະເລ, ບໍ່ໃຫ້ລະເມີດອະທິປະໄຕຂອງປະເທດອື່ນ. ກອງທັບເຮືອຂອງສອງປະເທດໄດ້ຈັດກິດຈະກຳແລກປ່ຽນ ແລະ ມອບຂອງຂວັນຢູ່ທະເລ, ນັ້ນແມ່ນເປັນການເພີ່ມທະວີຄວາມເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນ ແລະ ກັນ, ປະກອບສ່ວນຮັກສາຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍ, ສັນຕິພາບ ແລະ ສະຖຽນລະພາບຢູ່ເຂດນ່ານນ້ຳປະຫວັດສາດຫວຽດນາມ-ກຳປູເຈຍ.